ສະບາຍດີທຸກຄົນ, ມື້ນີ້ມາຣີວິວໂປຣແກມ OG YouTube ເນາະ, ກໍຄືໂປຣແກມຕົວສີຟ້າໆຢູ່ເທິງໜ້າຈໍ ສີແດງໆເທິງໜ້າຈໍນີ້ແຫຼະ. ມັນກໍຄ້າຍຄືໂປຣແກມ YouTube ທຳມະດານີ້ແຫຼະ, ແຕ່ວ່າມັນຊິ ເວລາເຮົາເປີດເພງແມ່ນຫຍັງເນາະ, ເຮົາສາມາດຟັງເພງໄດ້ ແລ້ວກະຟັງເພງໄປພ້ອມກັນ ທັງໆທີ່ເຮົາເຮັດອັນອື່ນໄປນຳເນາະ. ຕົວຢ່າງເຊັ່ນ ເວລາທີ່ເຮົາກົດເຂົ້າແບັກກຣາວເນາະ, ເພງມັນຍັງຈະດັງຢູ່ນະ, ແຕ່ເຮົາຍັງຫຼິ້ນໂປຣແກມອື່ນໄປໄດ້. ຄັນເຮົາຢາກກັບເຂົ້າໄປ ເຮົາກະກົດເຂົ້າຢູ່ເທິງນີ້ ມັນກະເຂົ້າມາ. ແລ້ວກະຍັງສາມາດເຮັດເປັນຈໍສອງຈໍໄດ້ອີກ ຈັ່ງຊີ້ເນາະ. ຢ່າງເຊັ່ນເຮົາເຂົ້າເຟສບຸກນີ້ ກໍຈະເຮັດຈໍສອງຈໍຈັ່ງຊີ້ໄດ້. ແລ້ວເວລາທີ່ເຮົາປິດໜ້າຈໍ ປິດໜ້າຈໍໂທລະສັບເນາະ ໃຫ້ມັນດັບ ກະເພງກະຍັງ ຫຼືວ່າວິດີໂອກະຍັງຫຼິ້ນໄດ້ຕາມປົກກະຕິເນາະ ຈົນກວ່າເຮົາຈະກົດປິດເນາະ. ແຕ່ວ່າທີ່ມັກທີ່ສຸດກໍຄືວ່າມັນຊິບໍ່ຂຶ້ນໂຄສະນາຂຶ້ນມາຂັດຈັງຫວະເຮົາ ລະຫວ່າງທີ່ເຮົາກຳລັງຫຼິ້ນວິດີໂອຢູ່ ຫຼືວ່າທ້າຍວິດີໂອເນາະ, ມັນຊິບໍ່ຂຶ້ນໂຄສະນາຂຶ້ນມາໃຫ້ເຮົາເລີຍ. ສ່ວນວິທີການດາວໂຫຼດແມ່ນໃຫ້ຕິດຕາມຂັ້ນຕອນຕໍ່ໄປນີ້ເລີຍເນາະ ສຳລັບ Android. ທຳອິດເຮົາກໍເຂົ້າມາທີ່ບຣາວເຊີເລີຍ ແລ້ວກໍເຂົ້າໄປທີ່ Google ເນາະ. ເຂົ້າໄປທີ່ Google ເສີດເລີຍ ພິມຄຳວ່າ OG YouTube ເຂົ້າໄປໃນ Google ເລີຍເນາະ. ເພາະວ່າໂປຣແກມຕົວນີ້ມັນຊິບໍ່ມີຢູ່ໃນ Play Store ເນາະ, ເຮົາຕ້ອງໄດ້ດາວໂຫຼດຕາມເວັບໄຊຂອງມັນ. ເຮົາມາທີ່ເວັບໄຊຕົວທຳອິດນີ້ເລີຍ, ຕົວເວັບໄຊຂອງມັນ. ມາຕົວທີ່ ກົດຕົວທີ່ປຸ່ມສີຟ້າເນາະ, ເວີຊັນລ່າສຸດ. ກົດຕົວສີຂຽວເລີຍ, ດາວໂຫຼດ 42 ເມກາໄບ. ເລືອກວິທີການດາວໂຫຼດເນາະ, ຂອງຂ້ອຍດາວໂຫຼດຜ່ານ ES Explorer ເນາະ, ໃຊ້ໂປຣແກມ ES Explorer ໃນການດາວໂຫຼດຂອງຂ້ອຍ. ລໍຖ້າໃຫ້ມັນເຕັມ. ລໍຖ້າໃຫ້ມັນເຕັມ. ໂອເຄ ເຕັມແລ້ວ, ເຮົາກໍມາເປີດໄປເລີຍໃນຕົວນີ້, ເປີດ Open File ມັນຂຶ້ນໄປ, Install ມັນ, ຕິດຕັ້ງມັນເລີຍ. Package Installer ຕົວນີ້ມັນຊິຖາມໃຫ້ເຮົາຕ້ອງອະນຸຍາດຕິດຕັ້ງຈາກແຫຼ່ງທີ່ມາອື່ນທີ່ບໍ່ແມ່ນ Play Store ເນາະ, ເຮົາກໍມາກົດອະນຸຍາດໃຫ້ມັນ ແລ້ວກໍມາຕິດຕັ້ງເນາະ, ລໍຖ້າໃຫ້ມັນຕິດຕັ້ງສຳເລັດ. ໂອເຄ. ຮຽບຮ້ອຍເນາະ, ຕິດຕັ້ງສຳເລັດແລ້ວ, ເຮົາເຂົ້າໄປເລີຍບາດນີ້, ເຂົ້າໄປເບິ່ງວ່າມັນເປັນແນວໃດ. Open ຂຶ້ນມາແລ້ວ, ກໍຄືດັ່ງເຫັນເນາະ, ຄ້າຍໆຄືໂປຣແກມ YouTube ຫຼິ້ນວິດີໂອ YouTube ທຳມະດາເນາະ, ແຕ່ວ່າຕົວນີ້ມັນພິເສດ, ມັນຊິໃຫ້ມາເປັນສອງໂຕ, ຄືຕົວໜຶ່ງເປັນ OG YouTube OG Download ເນາະ, ແລ້ວກໍຕົວໜຶ່ງເປັນ OG YouTube. ຕົວດາວໂຫຼດນີ້ມັນຊິໄວ້ໃຊ້ສຳລັບມາດາວໂຫຼດພວກວິດີໂອທີ່ເຂົາເຈົ້າອະນຸຍາດໃຫ້ດາວໂຫຼດເນາະ. ມັນກະ ແຕ່ວ່າເຮົາຫຼິ້ນ ເຮົາຊິເຂົ້າຫຼິ້ນ ເວລາເຮົາເປີດເພງແມ່ນຫຍັງ ມັນກະ ເວລາທີ່ເຮົາດັບໜ້າຈໍ ມັນກະຍັງສາມາດຫຼິ້ນປົກກະຕິ ຫຼືວ່າເວລາທີ່ເຮົາໃຊ້ໂປຣແກມອື່ນ ມັນກະຍັງຫຼິ້ນໄດ້ປົກກະຕິເນາະ ໂດຍການກົດທີ່ແບັກກຣາວ ແລ້ວມັນຈະຫຼິ້ນໄດ້. ກະ ໂອເຄເນາະ, ຂໍຂອບໃຈທຸກທ່ານທີ່ຕິດຕາມ.